ອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງລອນທຣິບ. ສຳລັບຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງໄປເບິ່ງໄປຊົມຖ້ຳຊຽງລຽບເນາະພີ່ນ້ອງ. ຖ້ຳຊຽງລຽບຢູ່ທີ່ບ້ານຊຽງລຽບ ເມືອງທ່າແຂກ ແຂວງຄຳມ່ວນເຮົາ. ເສັ້ນທາງກະ ເຮົາກັບມາຈາກທ່າຝຣັ່ງໜ້ອຍໜຶ່ງເນາະ ແລ້ວຈະມີປ້າຍຢູ່ນີ້ໜ້ອຍໜຶ່ງ. ເສັ້ນທາງໃກ້ໆກັບຂົວເນາະນີ້. ທາງລົງນີ້ ລົງໄດ້ສອງທາງພີ່ນ້ອງເອີຍ. ຖ້າຜູ້ໃດຢາກໄປບ່ອນເຂົາເຈົ້າຂາຍປີ້ເລີຍກະຕ້ອງໄດ້ຂ້າມຂົວໄປຟາກພຸ້ນເນາະ. ຖ້າຢາກໄຕ່ຂົວໄປກະຕ້ອງລົງຂ້າງພີ້ ນີ້ລົງຂ້າງນີ້ເລີຍນີ້. ແຕ່ວ່າເຮົາຊິໄປລົງຂ້າງພຸ້ນເອົາເນາະ. ທາງພີ້ຈະບໍ່ມີບ່ອນເກັບປີ້ເນາະພີ່ນ້ອງ ບ່ອນນີ້ ບ່ອນເຂົາເຈົ້າຂາຍປີ້ເຂົ້າຊົມຖ້ຳຫັ້ນນະ. ເຮົາຕ້ອງໄດ້ມາທາງນີ້ ນີ້ຂ້າມຂົວໄປກ່ອນ ແລ້ວກໍລົງບ່ອນນີ້ນີ້ ທາງໜ້ານີ້ເນາະນີ້ ຈະມີທາງລົງຢູ່. ລົງນີ້ເລີຍ ປຶບ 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 ປຶບ. ໂອ້ ລົງນີ້ກໍ ໂອ້ ໄປພຸ້ນດີກວ່າເນາະ. ໃຫ້ຝຣັ່ງຂີ່ລົດຖີບນີ້ເນາະ. ເຂົາເຈົ້າມັກມາທ່ຽວພີ່ນ້ອງເອີຍ ຕ່າງປະເທດ. ເຂົ້າມານີ້ກໍບໍ່ໄກພີ່ນ້ອງເອີຍ ຮອດບໍ່ ປະມານ 50 ແມັດເນາະ. ເປີບ ເຂົ້າມາແຖວນີ້ເຢັນເລີຍໄດ໋ພີ່ນ້ອງເອີຍ ບັນຍາກາດ ເພາະວ່າມັນມີແຕ່ຮົ່ມເນາະແຖວນີ້. ໂອ້ ມີຄວາຍອີກ. ນີ້ ເຂົ້າມາກໍຮອດເລີຍເນາະນີ້. ນີ້ ປ່າໄມ້ຍ່າງເຕັມເລີຍພີ່ນ້ອງເອີຍ. ນີ້ ໂອ້ ເຫັນບໍ່ນີ້ ເປັນຂົວເປັນຕາໜ່າງເນາະ ເຕັມເລີຍ. ນີ້ ຂົວສະພານລອຍ. ຫາບ່ອນຈອດລົດກ່ອນເນາະ. ປຶບ ຈອດລົດນີ້ກ່ອນ. ນ້ຳຍັງບໍ່ແຫ້ງຢູ່ເນາະ. ເຂົ້າຖ້ຳນີ້ເທົ່າໃດ? ເຂົ້າເບິ່ງຖ້ຳ. ຄົນລະ 10,000 ກີບເຈົ້າ. 10,000 ເນາະ. ຖ້າແບບຂີ່ສະລິງນີ້ເທົ່າໃດ? ຄົນລະ 293,000 ເຈົ້າ ລາຄາຕາມປ້າຍເລີຍ. ອໍ ໂດຍ. ມີແຕ່ເຂົ້າເບິ່ງຖ້ຳເອົາ. ອໍ ບໍ່ໄດ້ມີປີ້ເນາະ ໄປເລີຍບະ? ເຈົ້າ ມີປີ້ເນາະ. ອໍ ປີ້ພີ່ນ້ອງ. ດຽວມາເບິ່ງລາຄາກັນເນາະນີ້. ອໍ ຂີ່ສະລິງຄົບຊຸດ 293,000 ຍ່າງຂົວອູ່ 100,000 ກີບເນາະ. ເຮືອນພັກ 390,000. ຂົວອູ່. ດຽວມາເບິ່ງສາຍນ້ຳກັນກ່ອນເນາະພີ່ນ້ອງ. ດອກຕົ້ນອັນນີ້ຫຼາຍນະ ດອກສີແດງໆນີ້ເນາະນີ້. ນີ້ພີ່ນ້ອງ ນ້ຳນີ້ ນ້ຳນີ້ມີຕະຫຼອດປີເລີຍພີ່ນ້ອງເອີຍ ບໍ່ແຫ້ງເລີຍ. ນີ້ ບໍລິເວນນີ້ກໍຈະເປັນຜາອ້ອມຮອບເລີຍເນາະ. ໂອ້ ແນມເຫັນບໍ່ພີ່ນ້ອງ ເປັນຕາໜ່າງຢູ່ພຸ້ນເນາະ. ຖ້າຂຶ້ນໄປທ່ຽວບ່ອນພຸ້ນຈະເປັນອີກລາຄາໜຶ່ງ. ນີ້ ສາຍສະລິງກໍຢູ່ເທິງນີ້ເນາະນີ້ ຊິບລາຍເນາະ ພາສາໄທເອີ້ນວ່າຊິບລາຍ ພາສາລາວກະຊິແມ່ນສະລິງນັ້ນແຫຼະເນາະ. ນີ້ ເຮົາກໍຍ່າງໄປທາງນີ້ເນາະ. ຍ່າງເລາະແຄມຜາໄປ. ນີ້ ມີຖ້ຳນ້ອຍຖ້ຳໃຫຍ່ເນາະ ແຖວນີ້ກະ ອາກາດເຢັນດີຂະໜາດພີ່ນ້ອງເອີຍ. ຍາມຮ້ອນນີ້ມາຍ່າງເລາະໄດ້ເນາະ 10,000 ກີບ ຄ່າເຂົ້າຊົມ ຍ່າງມາເບິ່ງຖ້ຳແຖວນີ້. ຖ້າເປັນຂີ່ສະລິງກະ 290,000 ເນາະ. ເທົ່າໃດວະ? ກະແພງເຕີບພີ່ນ້ອງເອີຍ. ດຽວຈະຂຶ້ນລາຄາໃຫ້ຟັງເນາະ. ນີ້ ໂອ້ ດອກອັນນີ້ຫຼາຍຂະໜາດນີ້. ນີ້ພີ່ນ້ອງ 290,000 ກະປະມານເກືອບ 500 ພຸ້ນແຫຼະພີ່ນ້ອງເອີຍ. 400 ກວ່າບາດພຸ້ນແຫຼະເນາະ. ນີ້ ອັນນີ້ເປັນທາງຍ່າງມາ. ຄົນບໍ່ມີພີ່ນ້ອງເອີຍ ມື້ນີ້ງຽບເຫງົາ. ຕ່າງປະເທດສ່ວນຫຼາຍເຂົາເຈົ້າກໍໜ້າຈະໄປພຸ້ນແຫຼະ ໄປຂີ່ອີ່ຫຍັງ ໄປແຖວຖ້ຳນາງແອ່ນ ແຖວນັ້ນພຸ້ນແຫຼະເນາະ. ມັນມີຫຼາຍບ່ອນທ່ຽວພີ່ນ້ອງເອີຍ ແຖວນີ້. ນີ້ມາຮອດປາກຖ້ຳແລ້ວພີ່ນ້ອງ. ນີ້ ເປັນບ່ອນເຂົາເຈົ້າມັກຖ່າຍຮູບ ກໍເປັນບ່ອນນີ້ເນາະພີ່ນ້ອງ. ນີ້ ເປັນໃຍແມງມຸມນີ້ເນາະ ນີ້ ເປັນຂົວອູ້ໃຍແມງມຸມ. ເຂົາເຈົ້າມັກມານອນຖ່າຍຮູບຢູ່ນີ້ ໄຕ່ເຊືອກສະລິງມາ. ຖ້າເປັນຊ່ວງຍາມຝົນ ນ້ຳກໍຊິຫຼາຍ ແລ້ວກໍມັນກໍຊິງາມເນາະ. ນີ້ສັງເກດເຫັນວ່ານີ້ ມີເຂດນ້ຳເນາະ ເຂດສີເທົາໆນັ້ນເປັນບ່ອນເຂດນ້ຳ. ດຽວຍ່າງເລາະເບິ່ງກ່ອນເນາະ. ນີ້ ໂອ້ ກຶບ ນີ້ ນີ້ພີ່ນ້ອງ ເປັນຊອກລືບເນາະ. ນ້ຳນີ້ມັນໄຫຼອອກມາຈາກຖ້ຳນີ້ແຫຼະພີ່ນ້ອງເອີຍ. ຖ້ຳກໍກວ້າງນະພີ່ນ້ອງເອີຍ. ປາກຖ້ຳນີ້ສູງ ຄ້າຍໆກັບປາກຖ້ຳ ຖ້ຳພະຈັນພີ່ນ້ອງເອີຍ. ແຕ່ວ່າປາກຖ້ຳພະຈັນນີ້ຊິກ້ຽງເລີຍ ຊິລຽບເລີຍ ພື້ນເພດານນະເນາະ. ເອົາ ດຽວມາເລາະເບິ່ງອີກ. ນີ້ ບໍ່ຮູ້ວ່າເຂົ້າໄປໃນໄດ້ບໍ່ເນາະ. ດຽວເບິ່ງທາງຍ່າງ ເຂົາເຈົ້າຍ່າງເຂົ້າໄປຢູ່. ດຽວເຂົ້າໄປເບິ່ງກ່ອນ. ປາຫຼາຍນະພີ່ນ້ອງນີ້ ເປັນໝູ່ເລີຍ. ໂອ້ ໃຫ້ເບິ່ງປາ ໃຫ້ເບິ່ງປາພີ່ນ້ອງ. ນີ້ ໂອ້ໂຫ ປານ້ອຍເນາະ ປາຫາງແດງ ປາປຸກນ້ອຍ. ນີ້ພີ່ນ້ອງ ເຂົ້າມາໃນປາກຖ້ຳກໍຊິກວ້າງໆແບບນີ້ເລີຍ. ດຽວຍ່າງໄປຕໍ່ເນາະ. ອຶບ ນີ້ ແຕ່ວ່າເຂົ້າໄປໃນໜ້າຈະບໍ່ໄດ້ພີ່ນ້ອງເອີຍ. ເຂົາເຈົ້າຍ່າງໄປຕໍ່ອີກບໍ່ເນາະ ຫຼືວ່າແນວໃດ? ຫຶ? ນີ້ ຫຼືວ່າໄປທາງພຸ້ນບໍ່ນີ້? ເຫັນເປັນທາງຍ່າງໄປຢູ່ເນາະ. ລົມແຮງຂະໜາດພີ່ນ້ອງເອີຍ. ເປັນນ້ຳໄຫຼອອກມາພຸ້ນເນາະ. ດຽວໄປເບິ່ງທາງພຸ້ນກ່ອນ ໜ້າຈະມີທາງໄປເນາະນີ້. ກັບຄືນກັນ. ນີ້ ຝຣັ່ງມັກມາພີ່ນ້ອງເອີຍ ຖ້ຳນີ້ກະ ແຕ່ວ່າຊ່ວງນີ້ ບ່າວລອນມາບໍ່ເຈີໃຜເລີຍ ຕ້ອງໄປຄົນດຽວ. ຫາບ່ອນຂ້າມນ້ຳກ່ອນເນາະ. ໂອ້ ໄປທາງນີ້ກໍໄດ້ຕິ. ນີ້ ເປັນຫົນທາງຍ່າງຢູ່. ໂອ້ ມີເຂົ້າ ງູເຂົ້າລືບອີກໄດ໋ນີ້. ດຽວເລາະມາທາງນີ້ເນາະບາດນີ້. ນີ້ ເລາະໄປ ເລາະໄປ. ດຽວເລາະມາທາງແຄມນ້ຳພີ້ພີ່ນ້ອງ. ນີ້ ນີ້ພີ່ນ້ອງນີ້ ເບິ່ງຫີນງອກຫີນຍ້ອຍເນາະ ງາມຫັ້ນນະ. ໄປ ເລາະໄປຕໍ່. ມື່ນພີ່ນ້ອງເອີຍ ຖ້າເກີບມື່ນນີ້ຍ່າງຕ້ອງລະວັງ. ບ່ອນນີ້ນີ້ຄົນຕຸ້ຍນີ້ໄປບໍ່ໄດ້ເລີຍພີ່ນ້ອງເອີຍ. ສຳລັບຄົນຈ່ອຍໄປເນາະນີ້ ຖ້າຄົນຕຸ້ຍນີ້ຕ້ອງໄດ້ຂຶ້ນເທິງພີ້ແຫຼະນີ້. ດຽວເບິ່ງບ່າວລອນຂ້າມໄປຊິໄດ້ບໍ່? ໂອ້ ໄປໄດ້ເສີຍ ໄປໄດ້ ໄປໄດ້. ນີ້ ເຂົ້າມາພີ້ລົມແຮງ ເຂົ້າໄປເຕັກໆ ພີ່ນ້ອງເອີຍ. ນີ້ ບ່ອນນີ້ກໍຕ້ອງໄດ້ລະມັດລະວັງເນາະ ເວລາຍ່າງກໍຢ້ານລົ້ມ. ນີ້ ລົມແຮງພີ່ນ້ອງເອີຍ ເຂົ້າມາໃນນີ້. ດຽວຍ່າງເຂົ້າໄປອີກກ່ອນ. ນີ້ ໂອ້ ຂ້າມນ້ຳທາງນີ້ບໍ່ນີ້? ຍ່າງນ້ຳຂ້າມນີ້ເນາະ. ຍ່າງໄປຕາມຂີ້ຫີນນີ້ແຫຼະນີ້ເນາະ. ນີ້ ເລີ່ມມືດແລ້ວພີ່ນ້ອງເອີຍ ເຂົ້າມາຮອດນີ້. ນີ້ ເປັນໂຖງເນາະ ມືດ ເຂົ້າມາຮອດນີ້ມືດເລີຍ. ໄປທາງໃດອີກເນາະບາດນີ້? ມາທາງນີ້ອີກ. ນີ້ ເປັນທາງເຂົ້າໄປຢູ່ພີ່ນ້ອງເອີຍ ແຕ່ວ່າອາດຈະລຳບາກໜ້ອຍໜຶ່ງ. ນີ້ ໂຖງໃຫຍ່ ປີນກ່ອນ ປີນກ່ອນ. ເນາະ ຕ້ອງມີຄວາມລະມັດລະວັງ. ໜ້າຈະສຸດເທົ່ານີ້ພີ່ນ້ອງເອີຍ. ນີ້ ຫຼືວ່າລ້ຽວໄປພຸ້ນອີກບໍ່? ບໍ່ແນ່ໃຈ. ດຽວ ໄປບໍ່ໄດ້ເນາະ ນີ້ໄປບໍ່ໄດ້ພີ່ນ້ອງເອີຍ ສຸດແລ້ວ. ຂ້າງທາງພຸ້ນໄປໄດ້ບໍ່? ກັບຄືນ ກັບຄືນ ທາງນີ້ໄປບໍ່ໄດ້. ເກືອບມື່ນພີ່ນ້ອງເອີຍ ຢຽບຂີ້ຫີນກໍຢ້ານແຕ່ລົ້ມຫັ້ນແຫຼະ. ດຽວເລາະໄປທາງນີ້ກ່ອນ. ທາງນີ້ໄປໄດ້ບໍ່? ໄປບໍ່ໄດ້ພີ່ນ້ອງເອີຍ ທາງນີ້ ໜ້າຈະສຸດແຕ່ແຖວໆນີ້ແຫຼະເນາະ. ທາງນີ້ມີຄົນຂຶ້ນຢູ່ບໍ່? ທາງຂຶ້ນອາດຈະລຳບາກໜ້ອຍໜຶ່ງພີ່ນ້ອງເອີຍ ປີນອັນນີ້ ນີ້ ອາໄສຈັບຫີນເອົາ. ນີ້ ມືດຕື້ໆເລີຍພີ່ນ້ອງເອີຍ ແນມໄປພຸ້ນບໍ່ເຫັນຫຍັງເລີຍ. ໜ້າຈະສຸດແຕ່ບ່ອນນີ້ແຫຼະເນາະ ແລ້ວກະນ້ຳກໍໄຫຼອອກມາຈາກຖ້ຳ ແບບມັນເປັນຊອກຫີນແບບບໍ່ກວ້າງເນາະ ຄົນບໍ່ສາມາດໄປໄດ້. ນີ້ ລົມມາຢືນນີ້ ຮູ້ສຶກວ່າລົມມາແຮງຂະໜາດພີ່ນ້ອງເອີຍ. ນ້ຳກໍຈະໄຫຼມາແຕ່ທາງນັ້ນ. ຍາມຝົນນີ້ນ້ຳຖ້ວມເລີຍພີ່ນ້ອງເອີຍ ບໍ່ສາມາດມາຢູ່ແຖວນີ້ໄດ້ດອກ ຍາມຝົນນີ້. ເປັນໂພງໃຫຍ່ພີ່ນ້ອງເອີຍ ເປັນອຸໂມງໃຫຍ່ ກວ້າງໄດ໋ພີ່ນ້ອງເອີຍ. ເບິ່ງເນາະ ນີ້ເບິ່ງອ້ອມຮອບກ່ອນທາງເທິງ ນີ້ ໂອ້ ນ້ຳທາງລຸ່ມນີ້ກະໜ້າຈະເລິກຢູ່ແຖວໆນີ້ເນາະ. ນີ້ ໄປແຖວພຸ້ນບໍ່ຮູ້ວ່າເປັນໄປໃດເນາະ ມັນມືດ. ກະມາຄົນດຽວເນາະ ບໍ່ໄປໄກປານໃດ ບໍ່ກ້າໄປໄກເນາະ. ຕ່າງປະເທດເຂົາໜ້າຈະເຂົ້າໄປຮອດພຸ້ນແລ້ວເນາະ. ອັນນີ້ຈະເປັນທາງທີ່ເຮົາເຂົ້າມາເນາະພີ່ນ້ອງ ນີ້ ມັນຢາກເຫຼື້ອມພີ່ນ້ອງເອີຍ ເພາະວ່າທາງນອກນີ້ມັນ ແສງແດດມັນເຂົ້າມາໃນເນາະ ມັນທວນແສງນີ້ ມັນກະຈະບໍ່ເຫັນຄັກແນ່ ນີ້ ພາບລວມກະປະມານນີ້ພີ່ນ້ອງເອີຍ ຖ້ຳຊຽງລຽບ ນີ້ ເຂົ້າມາໃນນີ້ ໂອ້ ກວ້າງຂະໜາດ ເຫັນຕົວຈິງນີ້ມັນບໍ່ຄືກັບເຮົາເບິ່ງຈາກກ້ອງນະພີ່ນ້ອງເອີຍ ກວ້າງ ພາບລວມນີ້ ໂອ້ ສຸດຍອດເລີຍ ຄ້າຍໆກັບຖ້ຳພະຈັນພີ່ນ້ອງເອີຍ ແຕ່ວ່າຖ້ຳພະຈັນກະກວ້າງກວ່ານີ້ເນາະ ກວ້າງເປັນອີກແບບໜຶ່ງ ແຕ່ລະຖ້ຳມັນກະບໍ່ຄືກັນພີ່ນ້ອງເອີຍ. ດຽວກັບກ່ອນເນາະບາດນີ້ ນີ້ ໂອ້ ທາງນີ້ກະນ້ຳໜ້າຈະເລິກຢ່າງນີ້ນະນີ້ ປຶບ ລົງທາງນີ້ກະໄດ້ເນາະນີ້ ປຶບ ນີ້ພີ່ນ້ອງ ກະໜ້າຈະເບິດພຽງເທົ່ານີ້ແຫຼະພີ່ນ້ອງເອີຍ. ອັນນີ້ຈະເປັນຂົວອູ່ພີ່ນ້ອງ ນີ້ ບັນຍາກາດຂົວອູ່ ຍ່າງຂ້າມນ້ຳເນາະນີ້ ທາງລຸ່ມນີ້ຈະເປັນສາຍນ້ຳເນາະນີ້ ຍາມນ້ຳມາ ຍາມຝົນ ນ້ຳກະຊິເຕັມຝັ່ງເລີຍພີ່ນ້ອງເອີຍ. ດຽວຂຶ້ນເບິ່ງເທິງກັນເນາະພີ່ນ້ອງ. ນີ້ ທາງພຸ້ນກະຈະມີເນາະນີ້ ພຸ້ນ ໄຕ່ມາ ໄຕ່ມາພີ່ເນາະນີ້ ໄຕ່ມາ ມາເທິງຫົວນີ້ ຈາກນັ້ນກະໄຕ່ໄປພຸ້ນບາດນີ້ ພຸ້ນ ໄຕ່ໄປພຸ້ນເນາະ ຈົນຮອດເຮືອນໄມ້ພຸ້ນເນາະນີ້. ນີ້ມາເບິ່ງຂົວອູ່ກັນພີ່ນ້ອງ ນີ້ ເປັນເຫຼັກ ຕາໜ່າງເຫຼັກເນາະນີ້ ທາງລຸ່ມກະຈະເປັນນ້ຳສາຍຫ້ວຍ ແລ້ວກະນີ້ ຂົວອູ່ເນາະນີ້ ແນມເຫັນວິວ ເຫັນທາງໃຫຍ່ເລີຍເນາະ ເສັ້ນທາງເລກທີ 12 ຢູ່ນອກນີ້ນີ້. ເຫັນລົດຜ່ານບໍ່ພີ່ນ້ອງ? ນີ້ ໃກ້ໆນີ້ເລີຍເນາະ. ເອົາ ສຳລັບຄລິບພາຊົມຖ້ຳຊຽງລຽບເນາະ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ກະຈົບພຽງເທົ່ານີ້. ຖ້າພໍ່ແມ່ພີ່ນ້ອງຢາກມາທ່ຽວມາຊົມ ກະສາມາດມາໄດ້ ເພາະວ່າຖ້ຳນີ້ບໍ່ໄດ້ຢູ່ໄກກັບທາງເລກທີ 12 ພີ່ນ້ອງເອີຍ. ຖ້າມາທ່ຽວທ່າຝຣັ່ງ ກະຕ້ອງມານີ້ໃກ້ໆເລີຍ ໃກ້ໆກັນເນາະ ກະສາມາດມາທ່ຽວມາຊົມໄດ້. ເອົາ ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ຖ້າມັກກະຢ່າລືມກົດໄລ ກົດຕິດຕາມຊ່ອງບ່າວລອນ ເພື່ອບໍ່ພາດຄລິບໃໝ່ໆເນາະ. ພົບພໍ້ກັນໃໝ່ໃນຄລິບໜ້າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.